ສະບາຍດີຂ້ານ້ອຍ ຍິນດີຕ້ອນຮັບເບິດທຸກທ່ານທີ່ເຂົ້າມາໃນລາຍການແບ່ງປັນເຊິ່ງກັນແລະກັນ ກັບຂ້ານ້ອຍອີກເທື່ອໜຶ່ງ. ເທື່ອນີ້ນີ້ ຂ້ານ້ອຍມີແນວສຳຄັນທີ່ສຸດມາເລົ່າ ແລະກະແບ່ງປັນສູ່ບັນດາທ່ານ ໂດຍສະເພາະແມ່ນບັນດາສຸພາບບຸລຸດ ແລະກະບັນດາສຸພາບກະສຽນຄືກັນ. ດີໃຈຫຼາຍທີ່ສຸດ ອາດຈະແມ່ນຄືກັບຂ້ານ້ອຍເວົ້າໄປຢູ່ໃນວິດີໂອຄລິບກ່ອນໆຫັ້ນວ່າ ແມ່ນຟ້າປະທານຫຼືບໍ່ເນາະ ວ່າຈັ່ງຊີ້ ຫຼືວ່າຖ້າຊິເວົ້າຕາມຄຳໂບຮານເພິ່ນວ່າ ສຸພາສິດບູຮານເພິ່ນບອກ ບັດຊິຕາຍມັນນ້ຳລາຍປອດ ວ່າຈັ່ງຊີ້. ອັນນີ້ຂ້ານ້ອຍເຄີຍຖືກຕາມປະສົບປະການສ່ວນຕົວຂອງຂ້ານ້ອຍທີ່ຜ່ານມາ. ມື້ກ່ອນຂ້ານ້ອຍລະເຂົ້າໄປອິນເຕີເນັດເນາະ ລະໄປພໍ້ຢູທູບຂອງດັອກເຕີໜຶ່ງ ທີ່ເປັນຜູ້ຊ່ຽວຊານທາງດ້ານຊິສເຕັມທາງດ້ານປັດສະວະ ຫຼືວ່າອູໂຣໂລຊີ ແລະ ພ້ອມທັງເປັນອາຈານສອນຢູ່ໃນ Faculté de Médecine ຂອງມະຫາວິທະຍາໄລຊອກບອນຢູ່ຝຣັ່ງ. ເພິ່ນຊື່ວ່າ ດັອກເຕີ ເອຈຽນ ມໍເຣລ. ເພິ່ນເປັນຜູ້ທຳອິດທີ່ຄົ້ນຄວ້າ ເຂົາເອີ້ນໂຊລູຊັງ ແບບຂ້ານ້ອຍວາງລົງໄປໃສ່ຢູທູບຫວ່າງໜຶ່ງນີ້ ໂຊລູຊັງກົມໂບ ທີ່ວ່າຊ່ອຍເຫຼືອບັນດາທ່ານສຸພາບບຸລຸດທີ່ມີບັນຫາທາງດ້ານຕ່ອມລູກໝາກ ຫຼືວ່າມີບັນຫາທາງດ້ານ hypertrophie prostatique ພາສາຝຣັ່ງ ຕ່ອມລູກໝາກມັນໄຂ່ ແຕ່ວ່າໄຂ່ຍ້ອນແນວໃດ ມັນກໍມີຫຼາຍແນວເຫດຜົນເດີ້ຂ້ານ້ອຍ ເພາະວ່າຕາມທີ່ຢູ່ໃນປຶ້ມທຸກໆ édition ທີ່ຜ່ານມາ ປຶ້ມທາງດ້ານເມດິຊີນນີ້ເດ້ ທາງດ້ານການແພດນີ້ ເຂົາບອກວ່າເຫດຜົນຂອງເລື່ອງ hypertrophie prostatique ນີ້ນະ ແມ່ນ inconnu ໝາຍຄວາມວ່າ ບໍ່ເວົ້າມາເລີຍເນາະ ພາສາຝຣັ່ງນີ້ ໝາຍຄວາມວ່າ inconnu ວ່າຊັ້ນ ບໍ່ຮູ້ວ່າມາແຕ່ ເປັນແນວໃດກັນແທ້ ມາແຕ່ໃສກັນແທ້. ແຕ່ວ່າສະໄໝຕະກີ້ມັນກະ ລະບົບການຄົ້ນຄວ້າກະບໍ່ທັນສະໄໝຄືສະຕະວັດທີ 21 ເຮົາໄດ໋ເນາະ. ບາດນີ້ເຂົາເຈົ້າຄົ້ນຄວ້າໄປ avancé ໄປກ້າວໜ້າທີ່ສຸດ. ດັອກເຕີຜູ້ນີ້ເພິ່ນເວົ້າວ່າ ຢູ່ໃນໂປຣສະຕັດຫັ້ນນະ ມັນເປັນຫຍັງມັນຈັ່ງໄຂ? ເພິ່ນເວົ້າວ່າ ເພິ່ນເວົ້າອີງຕາມລາບໍຣາຕວາຢູ່ນິວຢອກ ປີ 2000 ເທົ່າໃດ ຂ້ານ້ອຍກໍບໍ່ຈື່ແລ້ວ ເພາະມັນລືມ ມີມົວກໍລືມໜ້າລືມຫຼັງໄດ້ ຫວ່າງນີ້ກໍໄດ້ 2024 ບໍ່ ຫຼືວ່າ 2019 2019 ແມ່ນລາບໍຣາຕວາຂອງອິດສະຣາແອນຄົ້ນໄດ້ຫັ້ນນະ ແຕ່ວ່າຢູ່ນິວຢອກນີ້ອາດຈະແມ່ນ 2024 à peu près 2024 ຊິແມ່ນລະ. ເພາະວ່າວິດີໂອຄລິບນີ້ເພິ່ນຫາກໍອອກເດ້ ແມ່ນແຫຼະ. ກ່ອນເພິ່ນຊິເອົາວິດີໂອຄລິບໂຕນີ້ອອກ ເພິ່ນເຕັສເຕກັບຄົນເຈັບສາກ່ອນມາໄດ້ປີໜຶ່ງເຕັມໆ ເພິ່ນເວົ້ານະ. ເພິ່ນມາເວົ້າວ່າການໄຂ່ຂອງຕ່ອມລູກໝາກນີ້ຍ້ອນຫຍັງ? ຍ້ອນມັນມີຝຸ່ນ ຫຼືວ່າຄຣິສໂຕ ຄຣິສຕານ ແບບເປັນຝຸ່ນໆ ເຂົາເຈົ້າເອີ້ນນາໂນຄຣິສຕານຂອງປລາສຕິກ ທີ່ວ່າເຂົ້າໄປຢູ່ໃນຮ່າງກາຍຂອງເຮົາ. ບໍ່ຈັກວ່າຍ້ອນກິນນ້ຳບູໄຕອັງປລາສຕິກບໍ່, ຍ້ອນເອົາເຄື່ອງອັງປລາສຕິກເຂົ້າຢູ່ໃນມິໂກຣບໍ່ນັ້ນນະ, ມັນດົນມາໄດ້ເກືອບ 20 30 40 ປີແລ້ວ. ສະເພາະຜູ້ຊາຍມັນລະເປັນຄຣິສຕານວ່າຊັ້ນ ທີ່ວ່າເຂົ້າໄປມົ້ນ ໄປແທງເນື້ອຂອງຕ່ອມລູກໝາກຫັ້ນນະ, ໄປແທງຕິຊູຂອງຕ່ອມລູກໝາກ ໄປແທງຕິຊູໂປຣສຕາຕິກຫັ້ນວ່າຊັ້ນ. ຍ້ອນການແທງໂຕນັ້ນປະຈຳມາເລີຍ ເປັນຮອດ 20 30 40 ປີມາແລ້ວ ມັນລະໄຂ ວ່າຈັ່ງຊັ້ນ ມັນລະໄຂ. ອັນນີ້ກະຕາມວິດີໂອເພິ່ນກະສະເໜີອອກແບບນັ້ນ. ເລື່ອງວິດີໂອມັນແທ້ ຂ້ານ້ອຍກະອັດບໍ່ໄດ້ ແຕ່ວ່າເຮັດໄປເຮັດມາ ເອົາຫຼາຍວິທີທາງ ຝາກສິດໂຕນີ້ໄປໄວ້ນຳຜູ້ນັ້ນ ສິດໂຕນີ້ໄວ້ນຳຜູ້ນີ້ແດ່ ແລ້ວກໍໄປເອົາເຂົາ ເອົາຈາກມືຖືເຂົາມາຄືນ ມາຄືນ ເຮັດນັ້ນເຮັດນີ້ ຂ້ານ້ອຍສາມາດອັດໄດ້. ໃຊ້ເວລາ 1 ຊົ່ວໂມງກັບ 15 ນາທີ ເພິ່ນເວົ້າ ທັງເວົ້າທັງສະເໜີຂໍ້ມູນຕ່າງໆ. ໝາຍຄວາມ ຂ້ານ້ອຍດີໃຈທີ່ສຸດທີ່ວ່າໄດ້ເອກະສານເປັນສ່ວນຕົວແບບນີ້ນີ້. ເວົ້າບໍ່ແລ້ວ ຍ້ອນແນວນັ້ນລະມັນຈັ່ງໄຄ. ບາດນີ້ເພິ່ນລະຄົ້ນຊອກວິທີທາງເຮັດຈັ່ງໃດ ຈັ່ງຊິໄປເອົາອັນໂຕນາໂນຄຣິສຕັນຫັ້ນ ທີ່ວ່າເປັນຝຸ່ນແກ້ວຫັ້ນ ຝຸ່ນແກ້ວປລາສຕິກຫັ້ນ ອອກຈາກໂປຣສຕັດຫັ້ນໄດ້. ເພິ່ນເວົ້າ ເພິ່ນຍົກຕົວຢ່າງຫັ້ນນະ ຄືສົມມຸດວ່າເປັນສ້ຽນແບບແທງອັນນິ້ວມືເຮົາຫັ້ນນະ ຖ້າເຮົາບໍ່ເອົາອອກ ມັນໄຂ່ ມືເຮົາກໍໄຂ່ວ່າຊັ້ນ ກໍແມ່ນແທ້ ມືໄຂ່. ຖ້າວ່າເຮົາເອົາອອກບໍ່ໄດ້ ເຮົາປະໄວ້ຫັ້ນ ບາດແລ້ວມືເຮົາມັນຊິແວບລົງ. ແວບເປັນຫຍັງຈັ່ງແວບ? ເພາະມັນມີອັງຕິກໍຂອງພວກເຮົາ ທີ່ວ່າຄວາມຕ້ານທານຂອງຮ່າງຄິງເຮົາ ມັນຍູ້ໂຕນັ້ນອອກ ທັງປົວແປງອັນບາດແຜອັນຖືກແທງຫັ້ນເດ້ ແລ້ວກໍຍູ້ ຍູ້ ຍູ້ອອກ ເຮັດໄປເຮັດມາສ້ຽນນັ້ນອອກຈາກນິ້ວມືເຮົາກໍ. ຍົກຕົວຢ່າງແບບເຮົາໃຊ້ໄມ້ຈິ້ມແຂ້ວ ຈິ້ມແຂ້ວຫັ້ນນະ ມັນລະຫັກຄາ ຫັກຄາຍ້ອນຫຍັງ? ມັນໄປແທງເຫືອກເຮົາແລ້ວມັນລະຫັກຄາ. ພາຍໃນປີໜຶ່ງ ຫຼືວ່າປີໜຶ່ງກັບເທົ່າໃດເດືອນ ອີກແມ່ນຕ້ອງປະມານ 14 ເດືອນເນາະ ແລ້ວມັນຊິອອກເອງ. ຍ້ອນຫຍັງ? ຍ້ອນອັງຕິກໍຂອງເຮົາຫັ້ນ ແນວຕ້ານທານຮ່າງກາຍ ມັນຍູ້ມັນອອກ ຍູ້ມັນອອກ ແລ້ວເຮົາຮູ້ສຶກ ເວລາເອົາລີ້ນໄປແນວນີ້ ເຮົາຊິຮູ້ສຶກ ມັນໄປຂ້ອງແນວໃດແນວໜຶ່ງ. ອັນນັ້ນແຫຼະແມ່ນສ່ວນເຫຼືອຂອງໄມ້ຈິ້ມແຂ້ວທີ່ຫັກຄາຢູ່ໃນອັນເຫືອກຂອງເຮົາຫັ້ນ. ອັນນີ້ແມ່ນແທ້ ອັນນີ້ຂ້ານ້ອຍເຊື່ອ. ເພິ່ນລະຄົ້ນຄວ້າ ຄົ້ນຄວ້າທຸກວິທີທາງວ່າຊັ້ນ. ນັກຄົ້ນຄວ້າຫັ້ນຢູ່ໃນເອກິບ ຢູ່ໃນພະນັກງານ ຢູ່ໃນຂະບວນການຄົ້ນຄວ້າຂອງເພິ່ນນັ້ນ ລະແມ່ນພວກການາດຽນເຮົານີ້ ເພິ່ນສາມາດຄົ້ນຄວ້າໄດ້ ແມ່ນໝາກໂອກຣາ ໝາກເມືອກຫັ້ນນະ. ໝາກໂອກຣານີ້ມັນຈະເປັນອັນນ່າ ingredient ອາຫານພື້ນຖານຂອງເມດິເຕີເຣນຽນກໍ ເມດິເຕີເຣນຽນ ຂໍໂທດຫຼາຍໆ. ແຕ່ວ່າພວກອາເຊຍເຮົາ ຄົນລາວເຮົາ ເຮົາກໍເອົາມາໃສ່ເຮັດ ໃສ່ແກງໜໍ່ໄມ້ ຫຼືວ່າເຮັດໃສ່ປົນກັບອໍລາມ ເພາະມັນເປັນເມືອກເດ້ເນາະ ຂ້ານ້ອຍ ມັນເມືອກ ມັນເປັນ ເຮັດໃຫ້ມັນຂຸ້ນຂຶ້ນເດ້ ນ້ຳແກງນ້ຳມັນຂຸ້ນຂຶ້ນ. ແມ່ນໂອກຣາວະ ແລ້ວຄວາມເວົ້າອື່ນເຂົາເອີ້ນກົມໂບ GOMBO ກົມໂບ. ມັນເປັນເມືອກໃສໆດອກ ໃສໆ. ເມືອກອັນນີ້ນີ້ ມັນມີປະຕິກິລິຍາທີ່ດີທີ່ສຸດ ມີຂໍ້ມູນ ຊິວ່າແນວໃດ ຄວາມລາວ ຂໍໂທດຫຼາຍໆເດີ ມີອັນນ່າ ແນວສຳຄັນຢູ່ໃນໂຕ ພາສາຝຣັ່ງເຂົາເອີ້ນ propriété bénéfique ພາສາຝຣັ່ງນະ ໃຫ້ແປໄປຕາມຕົວນັ້ນຂ້ານ້ອຍ. ຂ້ານ້ອຍຊິເວົ້າຊະວ່າ ເພາະເວົ້າຕາມກົ້ນເພິ່ນຫັ້ນແຫຼະເນາະ ຕາມຫຼັງເພິ່ນຫັ້ນວ່າຈັ່ງຊະ ເວົ້າຕາມເພິ່ນເວົ້າມາຫັ້ນ. ອັນນີ້ນີ້ມັນມີ composant ຕົວໜຶ່ງ ຫຼື composé ຕົວໜຶ່ງ ເປັນໂມເລກຸນຕົວໜຶ່ງທີ່ວ່າມີຄວາມດີທີ່ສຸດຕໍ່ຕ່ອມລູກໝາກ. ເພິ່ນເວົ້າວ່າແມ່ນ RAM ຂ້ານ້ອຍຊິເວົ້າໄວໆ ເພາະຄຳເວົ້າມັນຍາວ RAM galacturonan RAM galacturonan RAM galacturonan ວ່າຈັ່ງຊັ້ນ. ໜ້າທີ່ລາວຫັ້ນ ໜ້າທີ່ໂມເລກຸນເຄມີຕົວນີ້ເຮັດອີ່ສັງ? ມັນເຂົ້າໄປນຳເສັ້ນເລືອດເຮົາແລ້ວປຶບ ມັນເຂົ້າໄປຫາຕ່ອມລູກໝາກເຮົາ ມັນໄປຫຸ້ມໃສ່ອັນຈຳພວກອັນນ່າ ລູກແກ້ວ ລູກປລາສຕິກ ນາໂນປລາສຕິກຫັ້ນນະ ມັນໄປດຶງອອກເບິດ ມັນໄປດຶງອອກເບິດ ດຶງອອກເບິດແລ້ວມັນເຂົ້າໄປຕາມ ໄປຖິ້ມນຳອັນ ນ້ຳປັດສະວະຫັ້ນໂລດ. ໝາຍຄວາມໜ້າສົນໃຈທີ່ສຸດ intéressant intéressant ຫຼາຍ. ອັນນີ້ຂ້ານ້ອຍເຊື່ອ ເພາະວ່າວັນສຸກຜ່ານມາເມື່ອກີ້ ຂ້ານ້ອຍທົດລອງດ້ວຍຕົນເອງແລ້ວ ມັນແນ່ແທ້ອີ່ຫຼີ. ກັບປລາສຕິກມັນຈັດການລຽບຮ້ອຍ ແຕ່ວ່າແກ້ວ ຫຼືວ່າແນວອື່ນມັນບໍ່ເຮັດ ມັນຈັດການແຕ່ພວກປລາສຕິກນີ້. ຂ້ານ້ອຍເຫັນກັບຕາ ແລ້ວກະພໍຂ້ານ້ອຍເຮັດມາ ຂ້ານ້ອຍຊິສະເໜີໃຫ້ເບິ່ງດຽວນີ້ນີ້ໄວໆ ເພາະບໍ່ຢາກເວົ້າດົນ ແຕ່ເພາະວ່າດົນແລ້ວກະມືຖືມັນກະເຕັມລະ. ແຕ່ວ່າສະເພາະອັນໂຕເຄມີໂຕນີ້ນີ້ ໂຕອັນ RAM galacturonan ນີ້ ຍັງບໍ່ລະອຽດ ມັນຕ້ອງໄດ້ໄປເອົາແນວໜຶ່ງມາຕື່ມອີກ. ເພິ່ນພັດຄົ້ນຄວ້າໄດ້ອັນໜຶ່ງ ອັນນີ້ຖ້າຊິເວົ້າຄວາມລາວ ໝາຍຄວາມວ່າໜ້າເຫຼືອເຊື່ອ ແລ້ວກໍໜ້າບໍ່ຄຶດ ໜ້າບໍ່ເປັນຕາເຊື່ອຈັກໜ້ອຍ ຂ້ານ້ອຍ. ເປັນຫຍັງຈັ່ງວ່າຊັ້ນ? ພາສາຝຣັ່ງເຂົາເອີ້ນ pectine ເປັກຕິນນີ້ ພາສາລາວ ຂ້ານ້ອຍຂໍເວົ້າແບບນີ້ ພາສາລາວ ເພາະວ່າພາສາລາວຈັກຊິໄປຊອກທາງໃດ ວັດຈະນານຸກົມລາວກໍບໍ່ມີ. ຂ້ານ້ອຍນີ້ກໍໄດ້ ຕອນສະໄໝອາຈານນັ້ນ ມະຫາສິລາ ເພິ່ນເຮັດຢູ່ລາວກັບ Monsieur ປຸນຍິນ ປຸນຍິນບໍ່ ຫຼື ປຸນຈິນ ປຸນຍິນເນາະ ລູກສອດຝຣັ່ງຢູ່ລາວແຕ່ກີ້ ເພິ່ນເປັນຜູ້ສ້າງວັດຈະນານຸກົມຂຶ້ນມາ ເປັນນັກອາຈານໃຫຍ່ ນັກປາດໃຫຍ່ລາວເຮົາ ຢູ່ວຽງຈັນເກົ່າແຕ່ກີ້ ມີອາຈານມະຫາສິລາແດ່ ແລ້ວກະ Monsieur ປຸນຍິນນີ້ແດ່. ຂ້ານ້ອຍຂໍເວົ້າວ່າແມ່ນໃຍ ໃຍ ຫຼືວ່າເຍີ ກໍວ່າໃຍຊະເນາະ ໃຍໝາກກ້ຽງ ໃຍໝາກພຸກ ຂໍໂທດ ບໍ່ແມ່ນໝາກພຸກ ໝາກພຸກແມ່ນຄຳເວົ້າຊຳເໜືອ ໝາກກ້ຽງໃຫຍ່ວຽງຈັນ ໝາກກ້ຽງ ຫຼື pamplemousse ພາສາຝຣັ່ງນະ ແລ້ວໃຍໝາກນາວ ໝາກລິມ ໝາກນາວ ໝາກນາວຂຽວ ບໍ່ແມ່ນໝາກນາວເຫຼືອງເດ້ ໝາກນາວເຫຼືອງກໍໄດ້. ໃຍແນວໃດ? ອັນຢູ່ກ້ອງເປືອກຫັ້ນນະ ເວລາເຮົາປາດເປືອກມັນອອກແລ້ວເນາະ ມັນຈະເປັນສີຂາວ ມັນຊິເປັນສີຂາວ ແລ້ວເວລາເຮົາປອກໝາກກ້ຽງ ໝາກກ້ຽງ ມັນຊິເປັນໃຍສີຂາວ ແລະຢູ່ກ້ອງເປືອກໝາກກ້ຽງມັນກໍເປັນສີຂາວ ມັນເປັນນຸ່ນ ເປັນໃຍວ່າຈັ່ງຊີ້ລະ ອັນນັ້ນສີຂາວ ເຂົາຈະເອີ້ນ ພາສາຝຣັ່ງເອີ້ນ fibre ໝາຍຄວາມວ່າ les fibres de la peau des oranges, de citron ou bien des pamplemousses ອັນນັ້ນນະ ສຳຄັນເດ້ ອັນໃຍຂາວນີ້ ຢ່າສູ່ຖິ້ມມັນເດີ ຂ້ານ້ອຍເດີ ເພາະມັນມີຂາຍຢູ່ໃນອັນນ່າ magasin ອັນນ່າ de produits naturels ເດ້ ໂຕນີ້ນະ ສຳຄັນທີ່ສຸດ ເຂົາເຈົ້າເອົາມາໃຊ້ເວລາເຮົາມີບັນຫາທາງດ້ານກະເພາະອາຫານ ໝາຍຄວາມວ່າການລະລາຍອາຫານບໍ່ລະອຽດ ຫຼືວ່າເຂົາເຈົ້າເອີ້ນ maldigestion ໂຕນີ້ສຳຄັນທີ່ສຸດ ໂຕນີ້ນະ ອັນນີ້ເພິ່ນລະໄດ້ໂຕນີ້ມາ ເຂົາເອີ້ນ pectine ພາສາຝຣັ່ງນະ ໂຕນີ້ນີ້ມີໜ້າທີ່ຄືກັບ rame galacturonane ເມື່ອກີ້ນີ້ ໜ້າທີ່ແນວໃດ? ອັນນີ້ນີ້ບໍ່ໄດ້ໄປດຶງອັນໂຕເມັດຜົງທີ່ປັກອັນນັ້ນນະ ຕ່ອມລູກໝາກຫັ້ນ ເນື້ອຕ່ອມລູກໝາກ ບໍ່ແມ່ນອັນນີ້ນະ ອັນນີ້ແມ່ນເວລາເຂົ້າໄປໃນກະແສເລືອດແລ້ວຫັ້ນນະ ແລ້ວມັນໄປເກັບເບິດອັນແນວບໍ່ດີ ບໍ່ອັນນັ້ນ ໂດຍສະເພາະແມ່ນຈຳພວກປລາສຕິກນີ້ນະ ມັນໄປເກັບ ມັນໄປອ້ອມເອົາ ມັນໄປໂອບ ມັນກໍເອີ້ນ bouclier ມັນໄປໂອບໄປເກັບເອົາໄວ້ ກ່ອນໜ້າທີ່ຈຳພວກອັນ déchets ໂຕນີ້ໄປ attaquer ໄປພັງທະລາຍອັນຕ່ອມລູກໝາກຫັ້ນນະ ມັນເກັບເອົາກ່ອນເບິດ. ອັນນີ້ໝາຍຄວາມວ່າ ສະໄໝແຕ່ກີ້ຢູ່ອິດສະຣາແອນວ່າຊັ້ນ ເພິ່ນໃຊ້ pectine ໂຕນີ້ນີ້ ເຂົ້າໄປສັກຢູ່ໃນເລືອດໃຫ້ຄົນເຈັບ ເພື່ອໄປລ້າງເລືອດຄົນເຈັບ nettoyer la circulation sanguine ອັນນີ້ນະ ໄປລ້າງເລືອດ ໄປເກັບ déchets ເບິດ. ອັນນີ້ແມ່ນອິດສະຣາແອນເລີ່ມກ່ອນ. Bon ມາຮອດໂຕນີ້ແລ້ວ ຂ້ານ້ອຍຊິບໍ່ເວົ້າໄປຕໍ່ອີກ ມັນກໍມີຫຼາຍ témoignage ຫຼາຍແນວ ໝາຍຄວາມວ່າດີສະເພາະຕ່ອມລູກໝາກ ດີສະເພາະ prostate ດີສະເພາະ hypertrophie prostatique ໂດຍທີ່ວ່າເຮົາບໍ່ເວົ້າວ່າມັນແມ່ນ maligne ບໍ່ ຫຼືວ່າ bénigne ບໍ່ ເຮົາບໍ່ເວົ້າ ເຮົາເວົ້າແຕ່ມັນດີສະເພາະ hypertrophie prostatique ທີ່ວ່າໄປດຶງແນວທີ່ບໍ່ດີນີ້ອອກຈາກເນື້ອໜັງມັງສັງຂອງຕ່ອມລູກໝາກຫັ້ນອອກ ແລ້ວຕ່ອມລູກໝາກຫັ້ນມັນຊິເຊົາໄປ ມັນຊິແວບລົງໄປຫັ້ນນະ ແລ້ວການປັດສະວະຂອງເຮົາກໍລະອຽດຄືເກົ່າ ສະໄໝຕອນເຮົາຍັງເປັນບ່າວພຸ້ນແຫຼະ ອັນໃດຄືກັນເບິດ ມັນຊິກັບຄືນມາເບິດຄືເກົ່າ. ອັນນີ້ນີ້ ຂ້ານ້ອຍຊິໃຫ້ເບິ່ງ ອັນນີ້ນີ້ ຂ້ານ້ອຍຕັ້ງຊື່ໃຫ້ວ່າ ນ້ຳມະຫັດສະຈັນ ຫຼືວ່ານ້ຳຕໍ່ອາຍຸ ຕໍ່ສັງຂານແກ່ສຸພາບບຸລຸດ ທີ່ມີບັນຫາທາງດ້ານຕ່ອມລູກໝາກ ຫຼືບັນຫາທາງດ້ານໜ່ວຍເບົ້າ ອັນນີ້ນະ ແບບຂ້ານ້ອຍເວົ້າຢູ່ໃນຄລິບທີ່ຜ່ານມາຫັ້ນແຫຼະ ມັນມີຫຼາຍແນວທີ່ບໍ່ດີທີ່ວ່າສ້າງບັນຫາໃຫ້ຜູ້ຊາຍພວກເຮົາ ຕະຫຼອດເຖິງຄູ່ຊີວິດຂອງພວກເຮົາຄືກັນ ອັນນີ້ນະ ຄອບຄົວກໍບໍ່ເປັນຫຼັບບໍ່ເປັນນອນ ວ່າຈັ່ງຊີ້ແລ້ວກໍແລ້ວເນາະ. ອັນນີ້ເຂົາເອີ້ນນ້ຳມະຫັດສະຈັນ ພາສາຝຣັ່ງເອີ້ນ élixir ຫຼືວ່າ solution miraculeuse ຂ້ານ້ອຍເຮັດດ້ວຍຕົນເອງ ແຕ່ວ່າ recette ຂອງ ທ່ານດັອກເຕີເພິ່ນແທ້ຈັກແມ່ນແນວໃດບໍ່ຮູ້ ເພາະວ່າເຮົາຕ້ອງໄດ້ຈ່າຍໃຫ້ເພິ່ນກໍອັນນີ້. ອັນນີ້ຂ້ານ້ອຍລະເບິ່ງຕົວຢ່າງທີ່ປັບໆໆຢູ່ໃນຄລິບເພິ່ນອອກມາ ຂ້ານ້ອຍກໍເດົາອອກແລ້ວວ່າຊິຄິດຄຳນຶງ ຄາດຄະເນໄວ້ແລ້ວເນາະ ວ່າຈັ່ງຊີ້ ວ່າວິທີເຮັດແນວໃດກັນແທ້. ອັນນີ້ນີ້ ຫຼັງຈາກຂ້ານ້ອຍເຫັນອັນນັ້ນແລ້ວ ຂ້ານ້ອຍກໍລາງເທື່ອກໍບໍ່ຄິດເຊື່ອ ບະ ເປັນຫຍັງບໍ່ເຊື່ອເນາະ ວິດີໂອເພິ່ນເອົາອອກມາຫັ້ນ 1 ຊົ່ວໂມງກັບ 15 ນາທີເດ້. ໂອ້ ພິລຶກຂະໜາດ ພິລຶກອີ່ຫຼີ ພິລຶກຂະໜາດ ແມ່ນຜູ້ຊ່ຽວຊານແທ້ໆ ອັນນີ້ນະ. ມັນກໍມີຫຼາຍຊ່ຽວຊານຢູ່ການາດາເຮົາກໍມີຫຼາຍດັອກເຕີເດ້ ຂ້ານ້ອຍໄດ໋ ແບບຂ້ານ້ອຍເວົ້າຜ່ານມາຢູ່ໃນວິດີໂອຄລິບຕ່າງໆ. ແຕ່ມາພໍ້ຜູ້ນີ້ນີ້ ມັນມາພໍ້ວັນພະຫັດ ວັນທີ 23 ຜ່ານມາເມື່ອກີ້ນີ້ 23 ເດືອນມີນາ 2026 ຜ່ານມາເມື່ອກີ້ນີ້. ຂ້ານ້ອຍໄປຊື້ມາ 8 ກຣາມ ເອີ ໂນ 80 ກຣາມ ອັນນະ ໝາກໂອກຣາຫັ້ນນະ ໝາກເມືອກ ໝາກກົມໂບຫັ້ນນະ. ແລ້ວຂ້ານ້ອຍໄປຊື້ອັນນະ ໝາກນາວອັນນະ ບິໂອ ບິໂອໂລຈິກ ມາຈາກເປຣູຫັ້ນແຫຼະ ເຈັດໜ່ວຍ. ກໍມີແຕ່ ແລ້ວໄປຊື້ໝາກກ້ຽງອີກ ໝາກກ້ຽງບິໂອໂລຈິກ ຂອງມາຈາກເປຣູຄືກັນ. ກໍມາປອກມາເຮັດແບບຕາມເພິ່ນເຮັດຫັ້ນແຫຼະ ມາຊອຍບາງໆເນາະ ຊອຍບາງໆເບິດ. ແລ້ວກໍໝາກກ້ຽງກໍມາປອກ ມາປອກໝາກກ້ຽງອັນກາບສີເຫຼືອງມັນອອກ ເອົາໄວ້ແຕ່ແນວຂາວໆຫັ້ນນະ ກັບໃຍມັນ ກັບເຍື່ອມັນຫັ້ນ ໃຍຂາວຫັ້ນ ເອົາໄວ້ເບິດ. ແລ້ວກໍມາຝານອັນນະ ໝາກນາວຫ້າປ່ຽງ ໝາກນາວບິໂອໂລຈິກຫ້າປ່ຽງ. ກໍເອົານ້ຳ ກໍເອົານ້ຳໃສ່ໝໍ້ອັນປອກເຊີແລນຫັ້ນແຫຼະ ບໍ່ໃສ່ອັນໝໍ້ສະເຕນເລສເດີ ບໍ່ໃສ່ໝໍ້ເມຕານ ໝໍ້ເຫຼັກຫັ້ນນະ ບໍ່ໃສ່ ຕ້ອງໃສ່ປອກເຊີແລນ. ເປັນຫຍັງຈັ່ງວ່າຊັ້ນ? ສະເພາະຂ້ານ້ອຍຫັ້ນ ຂ້ານ້ອຍບໍ່ຢາກໃຫ້ອັນໂຕໂມເລກຸນເຄມິກມັນຫັ້ນນະ ໂມເລກຸນທີ່ດີຕໍ່ສຸຂະພາບເຮົາ ໄປແຕະຕ້ອງເຖິງ ໄປຢູ່ໃນກົງຕັກ ໄປສຳພັນກັບທາດເຫຼັກບໍ່ ຕ້ອງເອົາທາດທີ່ເປັນກາງ ເຂົາເອີ້ນເນີເທີຫັ້ນນະ ແມ່ນປອກເຊີແລນ. ບໍ່ໃຫ້ນ້ຳຟົດ ໃຫ້ນ້ຳອຸ່ນ ອຸ່ນກໍອຸ່ນຮ້ອນຫຼາຍເຕີບ ແຕ່ບໍ່ໃຫ້ມັນຟົດຫັ້ນນະ. ເປັນຫຍັງຈັ່ງຊັ້ນ? ເພື່ອສ້າງຄວາມໄວໃຫ້ອອກ ໃຫ້ອັນທາດເຄມີຫັ້ນອອກມາຈາກທາດທີ່ດີຫັ້ນນະ ອອກມາຈາກອັນໝາກໂອກຣາໄວທີ່ສຸດ ຊ່ອຍມັນອອກວ່າຊັ້ນຊະ ອອກມາຈາກອັນໂອກຣາຫັ້ນນະ. ຂ້ານ້ອຍກໍມາເຮັດແຫຼະ ຫຼັງຈາກມາເຮັດແລ້ວ ຂ້ານ້ອຍກໍ ລາຍລະອຽດໃຫ້ທ່ານເຂົ້າໄປເບິ່ງຢູ່ໃນຊ່ອງຢູທູບຂອງຂ້ານ້ອຍເດີ. ຂ້ານ້ອຍໃສ່ຢ່າງໝົດ ຊ່ອງຢູທູບ ເທື່ອນີ້ນີ້ ຄລິບເທື່ອນີ້ ຂ້ານ້ອຍຊິເວົ້າເປັນພາສາຝຣັ່ງ ເພາະເວົ້າເປັນພາສາລາວມັນບໍ່ມີຄົນເບິ່ງ ມັນບໍ່ມີເລັກເຈີ ມັນບໍ່ມີວິວຫັ້ນນະ. ຂ້ານ້ອຍລະໃສ່ເປັນພາສາຝຣັ່ງ ປາໂທ້ ຄົນເບິ່ງຫຼາຍເດ້ຂ້ານ້ອຍ. ໂຕອາເດຣສຂອງຂ້ານ້ອຍຫັ້ນແມ່ນ A Commercial Sense of Life Sense ໝາຍຄວາມ sens ພາສາຝຣັ່ງ Sense of Life ແລ້ວກໍຂີດແຕຣນ້ອຍໜຶ່ງ ໂຕ T ເລກ 6 ໂຕ F Sense of Life ໂຕແຕຣ T 6 F T 6 F ຂ້ານ້ອຍເອົາໃສ່ຢູ່ໃນຫັ້ນລຽບຮ້ອຍແລ້ວ. ຫຼັງຈາກວິທີເຮັດ ໂອ້ ຍາກເດີຂ້ານ້ອຍ ເພາະມັນເປັນແຫຼວນະ ຂ້ານ້ອຍບໍ່ສາມາດເປີດໃຫ້ທ່ານເບິ່ງໄດ້ ເພາະມັນເປັນແຫຼວນະ ແຫຼວເປັນຄືຢາງກາວ ຢາງກາວຕິດນັ້ນຕິດນີ້ ຫຼືເປັນຄືກັບອັນແປ້ງສິງກະໂປເຮົາໃສ່ປົນກັບນ້ຳຮ້ອນຫັ້ນນະ ມັນແຫຼວ ເວລາຈັບຄືມັນເປັນແຫຼວຍາວໆໆ ຄືແບບນີ້ ເອົາບ່ວງຕັກກໍຕັກບໍ່ໄດ້ ເພາະວ່າມັນແລ່ນໄປແລ່ນມາ ມັນເປັນເຈລາຕິນ ແລ່ນອອກຈາກບ່ວງ ເອົາຖ້ວຍນ້ອຍຕັກກໍບໍ່ໄດ້ ມັນແລ່ນອອກຈາກຖ້ວຍ ມັນເປັນແຫຼວເອເລດ ເອເລດ ເອເລດແບບນີ້ ແຫຼວຕຣານສປາຣັງເດ້ ແຫຼວເປັນຄືແຫຼວນີ້ແຫຼະ ວ່າຈັ່ງຊີ້ ແຫຼວແກ້ວ ໃສຄືກັບແກ້ວນີ້ ແຫຼວເປັນອັນນີ້. ຫຼັງຈາກນັ້ນຂ້ານ້ອຍກໍມາໃສ່ອັນນີ້ມ້ຽນ ແລ້ວກໍໃສ່ຢູ່ໃນຕູ້ເຢັນ. ເວລາດື່ມ ໝາຍຄວາມວ່າຕື່ນເຊົ້າມາ ຂ້ານ້ອຍລະຖອກໃສ່ຈອກນ້ອຍໆໜຶ່ງ ເພາະວ່າເອົາບ່ວງຕັກແບບເພິ່ນເວົ້າຫັ້ນບໍ່ໄດ້ ມັນແລ່ນອອກແລ່ນເຂົ້າຢູ່ ກໍເລີຍຖອກໃສ່ຈອກນ້ອຍໆໜຶ່ງ ອົມປັບ ແລະບໍ່ແມ່ນກືນໂລດເດີຂ້ານ້ອຍເດີ ເວລາອົມຫັ້ນນະ ໃຫ້ເອົາມັນມາຢູ່ກ້ອງລີ້ນເຮົາ ຢູ່ກ້ອງລີ້ນພາຍໃນເທົ່າໃດເຊກົງນີ້ແຫຼະ ເທົ່າໃດ ໂມງ ປະມານ 20 ວິນາທີ ວ່າຈັ່ງຊີ້ຊະເນາະ 20 ຫຼື 30 ວິນາທີ ແລ້ວແຕ່ຕາມທ່ານທີ່ສາມາດເຮັດໄດ້ ແລະມັນຊິຊຶມເຂົ້າຢູ່ໃນເສັ້ນເລືອດ ບໍ່ແຕກຕ່າງຫຍັງກັບເວລາເຮົາປົວ ທີ່ເຮົາເປັນໝາກຫົວໃຈ ພະຍາດໝາກຫົວໃຈ ກໍຄືເອີ້ນ l'angine ພາສາຝຣັ່ງນະ ເຈົ້າຊິປົວດ້ວຍອັນ ນິໂຕຣກລີເຊີຣິນດອກ. ນິໂຕຣກລີເຊີຣິນນີ້ມັນຊິເປັນຢູ່ໃນຟອມສະເປຣ ເຮົາຊິອ້າປາກຂຶ້ນແບບນີ້ ແລ້ວເຂົາຊິສີດ ສີດໄດ້ສາມເບາະ ຫຼືວ່າເທົ່າໃດໂດສ ມັນສີດໃສ່ກ້ອງລີ້ນຫັ້ນນະ ແລ້ວມັນຊິຊຶມເຂົ້າຢູ່ໃນກະແສເລືອດໂລດໄວທີ່ສຸດ. ທຸກສິ່ງທຸກຢ່າງທີ່ວ່າເຮົາອົມຫັ້ນ ຖ້າເອົາໃສ່ໃນກ້ອງລີ້ນ ມັນຊິເຂົ້າໄປຫາກະແສເລືອດເຮົາໄວທີ່ສຸດ. ມັນຄືກັບເຮົາສັກເຂັມ intravenous ຈະຄືກັນ. ອັນນີ້ແມ່ນວິທີດື່ມ ອັນນີ້ນະ ເຮົາບໍ່ດື່ມຫຼາຍ ມື້ໜຶ່ງເທື່ອດຽວເທົ່ານັ້ນ ເພາະດື່ມຫຼາຍຫັ້ນ ອັນໝາກຕ່ອມລູກໝາກມັນຊິອ່ອນເອເລລົງ ແລ້ວເຮົາຊິ ຂໍໂທດຫຼາຍໆ ປັດສະວະມັນຊິເຫ່ຍຫັ້ນນະ. ເຮົາຕ້ອງໃຫ້ຕ່ອມລູກໝາກເຮົາເຄັ່ງຕຶງຢູ່ໃນລະດັບໃດລະດັບໜຶ່ງ ເພື່ອປ້ອງກັນບໍ່ໃຫ້ນ້ຳປັດສະວະເຮົາເຫ່ຍ ບໍ່ໃຫ້ເຮົາເຫ່ຍຫັ້ນນະ ບໍ່ໃຫ້ເຮົາຍ່ຽວເຫ່ຍ ວ່າຈັ່ງຊີ້ແລ້ວກໍແລ້ວ ພາສາລາວແຈ້ງໆນີ້ນະ. ໝາຍຄວາມວ່າ ຂ້ານ້ອຍທົດລອງມາແລ້ວສາມມື້ ມື້ນີ້ເປັນມື້ທີສາມ ຂ້ານ້ອຍຮູ້ສຶກມີການປ່ຽນແປງຢູ່ໃນໂຕຂອງຂ້ານ້ອຍເອງ. ຂ້ານ້ອຍຮູ້ສຶກບໍ່ເປັນຄົນຜູ້ເກົ່າອີກແລ້ວ. ຂ້ານ້ອຍຮູ້ສຶກເກີດໃໝ່. ຂ້ານ້ອຍຮູ້ສຶກວ່າມີຊີວິດເທື່ອທີສອງ. ຂ້ານ້ອຍຮູ້ສຶກວ່າຂ້ານ້ອຍມີ deuxième vie. ໂອເຄ ແລ້ວຂ້ານ້ອຍລືມໄປເລີຍ ຈຳພວກຢາ Flomax 0.4 ມິລລີກຣາມບໍ ຢາອັນໃດອີກອື່ນໆ Tamsulosin ບໍ ຫຼືວ່າແມ່ນຫຍັງອີກ Permixon ບໍ Finasteride ບໍ ລືມໄປໝົດ. ອັນນີ້ນີ້ມະຫັດສະຈັນ ແມ່ນຟ້າປະທານຂ້ານ້ອຍ. ທົດລອງເດີຂ້ານ້ອຍເດີ ຂອບໃຈຫຼາຍໆ. ຖ້າວ່າທົດລອງໄດ້ລະອຽດ ຂ້ານ້ອຍຊິເວົ້າແນວໜຶ່ງຟັງ. ຕອນມື້ເຊົ້າຢ່າສູ່ເຂ່ຍຂ້າງຍາແມ່ເດີຂ້ານ້ອຍ ປ່ອຍໃຫ້ເພິ່ນນອນຫຼັບຝັນດີ ຢ່າສູ່ເຂ່ຍຂ້າງເພິ່ນ ຢ່າສູ່ປຸກເພິ່ນ. ສະບາຍດີ ເຮົາຫັ້ນ.